ເຮົາໄດ້ເອົາລົດຄັນນີ້ອອກໄປລອງເປັນທີ່ຮຽບຮ້ອຍແລ້ວເນາະ. ແຕ່ວ່າກໍຍັງໄດ້ປັບຕື່ມສອງສາມຈຸດ ແລ້ວກໍຈະມາຂໍຄຳຊີ້ແນະຈາກຜູ້ທີ່ວ່າເຂົ້າມາຊົມຄລິບນີ້ ເພາະວ່າລົດຫັ້ນນະ ເວລາເຮົາຂີ່ໄປເນາະ ມັນຈະສ່າຍ ມັນຈະຄ້າຍໆຄືມັນສະບັດຫັ້ນນະ. ຄັນວ່າເຮົາແບບເຜີໆໜ້ອຍໜຶ່ງ ຫຼືວ່າມັນໂຕນຂຸມເນາະ ລົດມັນຈະອອກຊ້າຍອອກຂວາ ມັກມີແນວນັ້ນ. ຖືວ່າມັນບໍ່ສົມບູນເລື່ອງຂອງການຊົງໂຕ ເອີ້ນວ່າໂດຍລວມກໍຖືວ່າຄັກ ແລ້ວກໍແຮງດີ. ທຳອິດກໍຄິດວ່າ ໂອ້ ຈັກນີ້ມັນຊິໄຫວບໍ່ວ່າຊັ້ນ. ໜຶ່ງເຮົາກໍຂຶ້ນສາມຄົນ ແຕ່ກໍຮູ້ສຶກວ່າມັນໄຫວຢູ່ເນາະ. ຫຼັງທີ່ເຮົາໄດ້ປັບຈຸດນັ້ນຈຸດນີ້ມາ ເຮົາກໍໄດ້ອອກໄປລອງເບື້ອງຕົ້ນນະ. ເຮົາເອົາໄປລອງແບບວ່າຕອນບໍ່ທັນເຊີຈັກ ເຮົາກໍໄປຊຸກລອງເບິ່ງ ລ້ຽວເບິ່ງພວງມາໄລກ່ອນ ຮູ້ສຶກວ່າຄັກແລ້ວ ໝັ້ນໃຈແລ້ວ ເຮົາຈັ່ງເອົາຈັກຂຶ້ນບາດນັ້ນນະ ແລ້ວຈັ່ງທົດລອງເລື່ອງຂອງການຂັບເຄື່ອນໂດຍຈັກລອງເບິ່ງ. ເຮົາກໍໄດ້ໄປລອງມາເນາະ ເລື່ອງຂອງຄວາມແຮງນັ້ນຖືວ່າເອົາຢູ່ ເພາະວ່າເຮົາເຊີເປັນກັກດັງເດ້ ເປັນແບບເຜົາຂັບກາງຫັ້ນນະ ຖືວ່າກຳລັງກໍຖືວ່າເຫຼືອຢູ່ເນາະ. ຕອນນີ້ມັນກໍຄືບໍ່ເຮັດສົມບູນຢູ່ບ່ອນວ່າມັນສ່າຍຫັ້ນບ່ອນດຽວ. ເລື່ອງຂອງຄວາມນິ້ມ ຄວາມໜຶບ ກໍຖືວ່າເຊີໄດ້ໃນລະດັບໜຶ່ງລະ. ເອົາເປັນວ່າຜູ້ໃດຮູ້ແລ້ວກໍແນະນຳແດ່ເດີ ຢູ່ໃນຄລິບນີ້.